ບາຍດີເດີທຸກຄົນ ສະບາຍດີຈາກຫຼວງພະບາງນະທຸກຄົນ. ມື້ນີ້ກົບກຳລັງຈະເດີນທາງໄປໜອງຂຽວທຸກຄົນ. ຕອນນີ້ກຳລັງຢູ່ ປຕທ ເນາະ ຢູ່ໃນຕົວເມືອງຫຼວງພະບາງ. ໃຊ້ເວລາການເດີນທາງກະປະມານ 3 ຫາ 4 ຊົ່ວໂມງ. ໄລຍະທາງກະຄ່ອນຂ້າງວ່າໄກເນາະທຸກຄົນ. ກົບໄປຄົນດຽວເດີທຸກຄົນ. ເຊົ່າລົດນ້ອງຮັກໄປ. ໄປ ເຮົາຊອກສະບຽງກ່ອນ. ກົບຈະໄປແຄມປິງເນາະທຸກຄົນ ຢູ່ພູຈະແລງ ຢູ່ໜອງຂຽວ. ແຕ່ກ່ອນນີ້ໃຊ້ເວລາເດີນທາງໄປປະມານ 3 ຊົ່ວໂມງ. ຕອນນີ້ໜ້າຈະກາຍ ເຫັນວ່າທາງບໍ່ດີເນາະ. ຊອກອີ່ຫຍັງທີ່ມັນໄປກິນ. ກົບຈະໄປກາງເຕັນນອນເນາະ. ໄປ ພວກນີ້ແຫຼະ ອາຫານກະປ໋ອງເນາະ. ນີ້ເນາະທຸກຄົນ ໄລຍະທາງ 136 ກິໂລແມັດ 3 ຊົ່ວໂມງ 40 ໄລ່ເປັນ 4 ຊົ່ວໂມງເນາະ. ດຽວຄ່ອຍໆໄປ. ໄປ ດຽວເລືອກສະບຽງກ່ອນເນາະ. ຄືນນີ້ເຮົາຈະກິນຫຍັງ? ເລືອກກ່ອນ. ຕອນນີ້ 3 ໂມງນະທຸກຄົນ. ດຽວກົບເດີນທາງກ່ອນ. ເຮົາຂີ່ລົດອັນນີ້ໄປເນາະ. ໄປ. ຂີ່ມາໄດ້ໜ້ອຍດຽວທຸກຄົນ ໂສ້ລົດຕົກ. ໂອ້ໂຫ. ຂີ່ມາໄດ້ໜ້ອຍດຽວນະທຸກຄົນ 15 ນາທີ. ເຊັກໂສ້ລົດກ່ອນ. ຕົກສອງເທື່ອ. ເສັ້ນທາງກໍບໍ່ຄ່ອຍດີເນາະ ຂຸມຫຼາຍ ຂີ້ຝຸ່ນ ໄດ້ຄ່ອຍໄປ. ໜ້າຈະຮອດພຸ້ນປະມານ 7 ໂມງພຸ້ນແຫຼະທຸກຄົນ. ຕອນນີ້ກໍ 6 ໂມງທຸກຄົນ ຂີ່ມາໄດ້ 3 ຊົ່ວໂມງແລ້ວເນາະ ເກືອບຮອດເມືອງງອຍແລ້ວ. ຕອນນີ້ເຈີບັນຫາກໍຄືຕາໄຟບໍ່ຮຸ່ງທຸກຄົນ ຕາໄຟລົດບໍ່ຮຸ່ງ. ໂອ້ໂຫ ຕອນນີ້ມືດແລ້ວ. ອໍ ເດ້ ເມືອງງອຍຢູ່ທາງໜ້າແລ້ວທຸກຄົນ. ໜອງຂຽວ ປ່າໝອກ ເບ້ຍ ໂຄດງາມວ່າ. ຕາໄຟບໍ່ຮຸ່ງ ໂອ້ຍ ຕາຍ. ອັນນີ້ແມ່ນປ້າຍເຂົ້າເມືອງງອຍເນາະທຸກຄົນ ຫຼືວ່າໜອງຂຽວ. ໂອ້ໂຫ ໂອ້ ທຸກຄົນ ຕອນນີ້ຮອດແລ້ວເນາະທຸກຄົນ. ຂີ່ເຂົ້າມາຮອດປາກມອງ ສາມແຍກປາກມອງ ແລ້ວກະຖ້າວ່າລ້ຽວຊ້າຍຈະໄປອຸດົມໄຊ ລ້ຽວຂວາກໍຈະມາໜອງຂຽວ ຫຼືວ່າເມືອງງອຍເນາະທຸກຄົນ. ແລ້ວກະໃຊ້ເວລາຈາກປາກທາງສາມແຍກຫັ້ນ 30 ກິໂລທຸກຄົນ ຈຶ່ງເຂົ້າມາຮອດອັນໜອງຂຽວເນາະ. ອໍ ເສັ້ນທາງກະມືດເນາະ. ຕອນນີ້ກົບກະຮອດແລ້ວທຸກຄົນ ໜອງຂຽວ. ອັນນີ້ແມ່ນໜອງຂຽວນະທຸກຄົນ. ອັນນີ້ຈະເປັນຕົວເມືອງ ຕົວເມືອງຂອງເມືອງນີ້ ຂຶ້ນກັບຫຼວງພະບາງ. ແລ້ວແຕ່ກ່ອນຕົວເມືອງຈະບໍ່ໄດ້ຢູ່ນີ້ເນາະທຸກຄົນ ຈະຍ້ອນພຸ້ນ ຈະຢູ່ພຸ້ນ ຈະຕ້ອງຂີ່ເຮືອໄປ ຫຼືວ່າຂີ່ລົດໄປເສັ້ນພຸ້ນ. ຕົວນັ້ນເຂົາເອີ້ນຈະເປັນເມືອງງອຍເກົ່າ. ອັນນີ້ເປັນເມືອງງອຍໃໝ່ ຫຼືວ່າໜອງຂຽວ. ຈຸດຕົວນັ້ນແມ່ນຈຸດຊົມວິວໂຄດງາມ. ໂອ້ໂຫ 3 ຊົ່ວໂມງເຄິ່ງທຸກຄົນ. ຕອນນີ້ 6 ໂມງເຄິ່ງຕອນນີ້. ໂອ້ໂຫ ເມື່ອຍໝົດ ປວດກົ້ນເນາະ. ສະພາບເສັ້ນທາງກໍຕາມທີ່ທຸກຄົນເຫັນເລີຍເນາະ ກົບກໍ no comment. ໜອງຂຽວມັນຈະຂຶ້ນຊື່ແບບ ມັນມີນ້ຳອັນນີ້ເນາະ ຈັກຊື່ຫຍັງບຸ ແລ້ວກໍຈະມີພູເຂົາ ວິວຄັກ. ຕອນເຊົ້າມີໝອກນີ້ແຮງງາມ. ມຸມນີ້ກໍຍອດຮິດ ເຫັນບໍ່? ພູເຂົາຈະອ້ອມຮອບທຸກຄົນ. ໂອ້ໂຫ ໄຄແນ່ ອັນນີ້ຜົມຫຍຸ້ງເບິດເນາະ. ໄປ ກົບຈະໄປນອນເຕັນເນາະທຸກຄົນ. ດຽວພັກບຶດໜຶ່ງ ດຽວຊອກຫາຫຍັງກິນຢູ່ນີ້ກ່ອນ ແລ້ວຈຶ່ງຂຶ້ນໄປກາງເຕັນນອນ. ມັນຢູ່ໃກ້ໆນີ້ແຫຼະ. ອັນນີ້ no sponsor ເນາະທຸກຄົນ. ໝ່ອງກົບຈະໄປນອນແມ່ນພູຈະແລງ ມັນແບບມັນດັງນະ ເປັນຂອງໝູ່ອ້າຍຮັກເນາະ. ຄ່ານອນ ເອົາເຕັນໄປນອນກໍຄືນລະ 200,000 ຄ່າໃຊ້ຫ້ອງນ້ຳ ຄ່າຫັ້ນແຫຼະ ເຂົາເຈົ້າຄ່າອະນາໄມ ຄ່າສະຖານທີ່ເຂົາເຈົ້າເນາະ. ໄປ ໂອ້ ຮອດແລ້ວ ບໍ່ໄດ້ມາດົນ. Yes ອັນນີ້ໄປຊອກຊື້ສະບຽງກ່ອນເນາະທຸກຄົນ ຊື້ຂອງກິນກ່ອນ ນັ່ງພັກດົນແລ້ວ ໂອ້ ຜົມຫຍຸ້ງເນາະ. ໄປ ຊື້ຂອງກິນແລ້ວຈຶ່ງຂຶ້ນໄປອີກ ຂຶ້ນໄປກໍປະມານ ກໍໄກຢູ່ເດ້ ເຫັນເຂົາເຈົ້າວ່າປະມານ 20 ນາທີ ເອົາເລື່ອງຢູ່ເນາະ. ຊື້ຂະໜອກຂະໜົມໄປກິນແຄມປິງຄົນດຽວທຸກຄົນ. ຮ້ານແປງລົດກໍບໍ່ມີ ໄຟຕາກໍບໍ່ຮຸ່ງ. ເປັນເມືອງທີ່ຊິວໆທຸກຄົນ ມີກິ່ນອາຍແບບຄືຢູ່ວັງວຽງ ກິ່ນອາຍວັງວຽງເລີຍ ແຕ່ວັງວຽງຈະຄຶກຄັກ ແລ້ວກະວຸ່ນວາຍກ່ອນ. ອັນນີ້ມັນແບບ ມັນພໍດີນະ. ກົບໜ້າຈະຊື້ຂອງກິນສຸກ ໂອ້ ໄປ ຊອກຂອງກິນກ່ອນ ຊື້ເພິ່ນໄປ. ແຕ່ກ່ອນກົບຫັ້ນມາວຽກເນາະ ຢູ່ນີ້ນະ ແລ້ວມັກຊື້ປີ້ງເອັນປີ້ງຫຍັງຢູ່ນີ້ແຫຼະ. ໄປ ຮ້ານໃດລະວະ? ຮ້ານນີ້ບໍ່? ເອີ ຮ້ານນີ້ ວ່າຮ້ານໜ້າວະ. ກິນຫຍັງວະ? ກິນ ພາເລາະກ່ອນເນາະ. ເອີ ຕ້ອງແມ່ນຮ້ານເມື່ອກີ້ແຫຼະ. ແມ່ນ ກໍບໍ່ແມ່ນ ເປັນຮ້ານອາຫານເນາະ. ເຮົາຈະຊື້ຂຶ້ນໄປກິນເລີຍ ທຳເວລາເນາະທຸກຄົນ. ໄປ ອຶບ ໄປຊື້ຮ້ານເມື່ອກີ້ນີ້ແຫຼະ. ອາດຈະມີເຂົ້າຢູ່ເນາະ. ໂອ້ ກົບບໍ່ໄດ້ມາດົນແລ້ວ ຮູ້ສຶກວ່າຄຶກຄັກຫຼາຍແລ້ວ ຄຶກຄັກຫຼາຍ ຄຶກຄັກຫຼາຍ ຫຼາຍກ່ອນຕອນນັ້ນເລີຍ. ມາລ່າສຸດປະມານ 2 ປີຫຼັງທຸກຄົນ. ອັນນີ້ ແລ້ວປີ້ງນີ້ເດ້. ປີ້ງໄມ້ເທົ່າໃດ? ອັນນີ້ໄມ້ເທົ່າໃດ? ອັນນີ້ໄມ້ 10,000. ເອົາ 5,000. ອັນນີ້ລາຄາສ່ຳກັນ? ອັນນີ້ 5,000. ເອົາອັນນີ້ສອງ. ຊື້ປີ້ງມາແລ້ວເນາະທຸກຄົນ ເບິດໄປ 70. ຊື້ເຂົ້າຮ້ານໃດລະ? ຮ້ານເໜືອ ກາຍຕິບໍ? ອັນນີ້ແມ່ນຫຍັງນີ້? ໝົກໜໍ່. ໝົກໜໍ່ ໝົກເທົ່າໃດເນາະ? ໝົກ ໝົກໜໍ່ແກງ ໝົກໝາກເຜັດ. ຮະ ອັນນີ້ແມ່ນຫຍັງ? ດອກແຄ ດອກແຄ ຂະແໜບ ຂະໜາບ ຂະມ່ວງ ສາລີນ. ອໍ ເອົາອັນນີ້ຊະ ອັນນີ້ກັບເຂົ້າ ເຂົ້າ 10,000. ຊື້ສະບຽງຮຽບຮ້ອຍເນາະທຸກຄົນ. ນ້ຳກ້ອນກໍໃສ່ອັນເກັບຄວາມເຢັນໄປ ຄົນດຽວເລີຍ ນັ່ງກິນເບຍ ຊິວໆ. ເອົາເບຍໄປເນາະ. ມາຮອດຈຸດນີ້ທຸກຄົນ ຈະໄປພູຈະແລງເນາະເດ້. ຄັນຍ່າງນີ້ 1 ຊົ່ວໂມງກັບ 45 ນາທີ, ຄັນຂີ່ລົດນີ້ແມ່ນອັນ 30 ນາທີເນາະ. ໄປ ຕ້ອງໄຕ້ໄຟສາຍໄປເດ້ນີ້ ຢູ່ສົນຂົວເລີຍເນາະ. ເອົາໄຟສາຍກ່ອນ. ສູ້ຊີວິດເນາະທຸກຄົນເອີຍ ຕາໄຟກໍບໍ່ຮຸ່ງ ໄປໄຟສາຍໄປ ໄປໄຟສາຍຂີ່ລົດ ແຈ້ງຂຶ້ນມາແດ່ ໄປ ໝວກກັນນັອກກໍຕ້ອງຈັບອີກ ເອົາ ໄປ ຄົນດຽວອີກເນາະ ເຂົ້າໄປກໍມືດອີກໄດ໋ນີ້ ທາງກໍດິນແດງອີກ. Oh shit. ມາຖືກບໍ່ນໍ? ໂອ້ໂຫ ໂອ້ໂຫ Nobody, nobody want you. Nobody, nobody want you. Just only me. ຄືຊິແມ່ນນີ້ແຫຼະທຸກຄົນ ພູຈະແລງ ຈຸດຊົມວິວພູຈະແລງ ຈະແມ່ນຕົວນີ້ເນາະ. ໂອ້ໂຫ ໂຕຊິຮອດ ທຸກຄົນເອີຍ. ຈຸດຊົມວິວພູຈະແລງ Let's go ໄປອີກ ຍັງອີກຊົ່ວໂມງໜຶ່ງພຸ້ນຫວາ 30 ນາທີ driving ຄັ້ງນີ້. ມືດຕື້ໆເລີຍທຸກຄົນ. ເຂົ້າກໍຊິເຫ່ຍຕອນນີ້ ເດີນໄປ ຄືຊິແມ່ນເທິງຍອດພຸ້ນແຫຼະ. ໂອ້ໂຫ ເສັ້ນທາງ ສະພາບແບບ ອື້ຫື ໂອ້ໂຫ ສະພາບເສັ້ນທາງ. Yeah! Woohoo! ເສັ້ນທາງຖືວ່າໂຫດເນາະທຸກຄົນ ຂຶ້ນຄ່ອຍຊັນເລີຍນີ້. ຂະໜາດໃສ່ເກຍໜຶ່ງເນາະນີ້ເນາະ. ຕອນນີ້ຂີ່ມາແລ້ວກໍລົດດັບເນາະທຸກຄົນ ຂຶ້ນຄ່ອຍນີ້ເລີຍ ບັກຊັນໆນີ້. ໂທຫາສະຕາບເຂົາເຈົ້າກ່ອນ ມາຮັບເອົາກ່ອນ. ໂອ້ ຊັນອີ່ຫຼີເດ້ ຊັນ ຈັກມັນຮ້ອນເນາະ ມັນດັບເອງເລີຍ. ຕອນນີ້ກະ 7 ໂມງ 40 ທຸກຄົນ ພັກຈັກໜ້ອຍໜຶ່ງກ່ອນ ແບັດກະຊິເບິດເນາະ. ອື້ຫື ຄັກສຸດ ໂທຫາລາວ ລາວກໍບໍ່ຮັບເນາະ. ປ້າ ໂຊຊິຮອດ. ຖ່າຍໄປກ່ອນ ຖ່າຍໄປກ່ອນ. ຍິນດີຕ້ອນຮັບພູຈະແລງວິວພອຍ ໄປ. ໂອ້ໂຫ ວູຫູ ແລ້ວ ຊິຮອດທຸກຄົນ ເຫັນໄຟຕົວນັ້ນຂີ່ມາແລ້ວດີໃຈນະ. ສະບາຍດີອ້າຍ ສະບາຍດີ. ອໍ ເກືອບບໍ່ລອດ. ຮະ ເປັນຫຍັງ? ເກືອບບໍ່ຮອດ. ເມື່ອກີ້ນີ້ລົດດັບສາມເທື່ອ. ແມ່ນຫວາ? ໂດຍ ອັນນີ້ນະ ອັນນີ້ເປັນຈຸດຊົມວິວຫວາ? ບໍ່ ຢູ່ເທິງ. ໂອ້ ຢູ່ເທິງ. ເອົາໄຟຂຶ້ນເໜືອ. ມີແຂກບໍ່ມື້ນີ້? ມີແຄ່ຫ້າຄົນ. ອໍ ແຕ່ວ່າແຂກມານັ່ງລວມຢູ່ນີ້ຕິ? ແມ່ນ. ດຽວເຮົາເອົາເຄື່ອງໄປໄວ້ກ່ອນ ມາແຕ່ຫຼວງພະບາງ. ແມ່ນ. ດຽວເອົາເຄື່ອງໄປໄວ້ກ່ອນບໍ? ເຮົາຊິກາງເຕັນ ເຮົານອນເອງ. ກາງນອນເອງ. ໂດຍ. ເອີ ມັນມີວິວດີໆບໍ່? ແມ່ນ ມື້ເຊົ້ານີ້ຄັນມັນບໍ່ມີລົມນີ້ກໍໝອກເຕັມເລີຍ. ນະ ມື້ນີ້ໜ້າຈະອ່າວນິ່ງໄດ້ໜ້ອຍໜຶ່ງ ມື້ຄືນນີ້ລົມຫຼາຍ. ໂດຍ. ຂຶ້ນເມືອແລ້ວກໍມີແຕ່ຈອດອັນນັ້ນ. ເລືອກຕູບແມ່ນບໍ່? ບໍ່ມີຕູບເດ້ ຢູ່ເທິງ. ມັນບໍ່ເປັນຈຸດທີ່ວ່າຊົມວິວແລ້ວກາງເຕັນຫວາ? ເຮົາຄືວ່າເຫັນ. ແມ່ນ ແຕ່ວ່າກໍຄືອັນນ່າ ໂຊນນັ້ນຫັ້ນ ມັນຈະເປັນອັນນ່າ ໂຊນທີ່ວ່າເຂົາເຈົ້າກິນເຂົ້າກິນນ້ຳ ຫຼືວ່ານັ້ນຫັ້ນນະ. ອໍ. ແຕ່ວ່າ ຫຼືວ່າກາງອັນນ່ານັ້ນກໍໄດ້ ຢູ່ບ່ອນອັນນ່າທີ່ວ່າຈຸດທັດອັນນ່າດອກໄຟໃນເມືອ ແລ້ວມັນຢູ່ເບື້ອງນີ້ນະ. ຢູ່ຝັ່ງຂວາ ເທິງສຸດຫວາ? ແມ່ນ ບໍ່ແມ່ນເທິງສຸດ ເທິງສຸດນີ້ຢ້ານວ່າມັນຊິນັ້ນນະ ມັນອັນນ່າ ມັນມີລົມຕອນຄືນແລ້ວມັນຊິ ເຈົ້າຊິນອນບໍ່ໄດ້ເນາະ. ຄັນບໍ່ມີລົມມັນນິ່ງແນວນີ້ໂອເຄ ແຕ່ຢ້ານມັນມີລົມຕອນເດິກຕອນຫຍັງຫັ້ນນະ. ຊັ້ນໄປເທິງລະຕູບທີໜຶ່ງຫວາ? ບໍ່ມີຕູບ. ເອີ ມັນບໍ່ເປັນໂລ່ງຊ້າຍມືເລີຍແມ່ນບໍ່? ແມ່ນ ເລືອກເອົາເລີຍເນາະ. ມັນຈະນັ້ນ ກາງບໍ່ໄດ້ກໍໄດ້. ກາງເຕັນຮຽບຮ້ອຍນະທຸກຄົນເດ້. ອາບນ້ຳກ່ອນ. ໂອ້ ສຸດຊິແລ້ວເນາະ ດົນ. ຫ້ອງນ້ຳຢູ່ນີ້ຕິບໍ? ເຢັນເດ້ນີ້. ໂອ້ໂຫ ບໍ່ມີຫ້ອງອາບ. ອາບນີ້ກໍໄດ້ເນາະ. ນະ ລືມສະບູເສຍ. ໃນຫ້ອງອາບ ໃນຫ້ອງຖ່າຍຄືກັນ. ອາບນ້ຳກ່ອນບາດນີ້. ໂອ້ ຜົມຍຸງແຮງທຸກຄົນເລີຍ. ໂອ້ ໂອ້ ເອີ ເອີ ໂອ້ ວ້າວ. ນີ້ຈັກໂມງແລ້ວວະ? ຕອນນີ້ 9 ໂມງປາຍ 20 ຊິວໆ ຄົນດຽວ. ກິນເຂົ້າແລ້ວຈຶ່ງຈະໄປກິນເບຍຢູ່ພຸ້ນເນາະ. ໜາວ. 6 ຊົ່ວໂມງ. ນີ້ ປີ້ງນີ້ເນາະ ປີ້ງເອັນ. ຈ້ຳໃຫ້ເຈົ້າຖິ່ນເຈົ້າຖານກ່ອນ. ກິນເຂົ້າອີ່ມແລ້ວເນາະທຸກຄົນ. ເຂົາເຈົ້າວ່າມີແຂກ ດຽວລົງໄປລຸ່ມເບິ່ງກ່ອນ. ຮູ້ສຶກວ່າກົບນອນຄົນດຽວເນາະ ຢູ່ເທິງ ບໍ່ມີຜູ້ໃດເລີຍ. ແລ້ວຊິລົງໄປ ຖືເບຍຖືຫຍັງມາ ຕອກຕັ່ງ ແຕ່ກໍມິດແລ້ວນະ. ໜ້າຈະແມ່ນນອນແລ້ວຕິບໍ. ແບັດກໍຊິເບິດເນາະ ພາວເວີແບັງກໍຊິເບິດທຸກຄົນ. ຈັກມາທ່ຽວ ຫຼືວ່າມັນລຳບາກເນາະ. ພາວເວີແບັງກໍບໍ່ໄດ້ສາກ. ໂອ້ ຄັກສຸດ. ດຽວໄປຊອກຢືມເຂົາເຈົ້າກ່ອນ ສາກແບັດກ່ອນ. ເຂົາເຈົ້ານອນໝົດແລ້ວເນາະ. ເອົາ ນອນກະຢ່າເຂົາ ນັ່ງກິນເອົາ. ຊອກພາວເວີແບັງມາສາກກ່ອນ. ນີ້ກໍກິນເບຍນະທຸກຄົນ ຊິວໆ. ຢູ່ລຸ່ມບໍ່ມີຜູ້ໃດ ຢູ່ເທິງບໍ່ມີຜູ້ໃດນະ ຢູ່ເທິງມີແຕ່ກົບຄົນດຽວ. ຖືກຕົວະ ແຕ່ບໍ່ເປັນຫຍັງເນາະ ກາງເຕັນແຫຼະ. ຢູ່ເທິງບໍ່ມີຜູ້ໃດເລີຍ ສ່ວນຫຼາຍມີແຕ່ຄົນມານັ່ງຢູ່ລຸ່ມ. ເຕັນຈະຢູ່ລະແວກນີ້ ແລ້ວກໍກອງໄຟ. ຕະຫຼົກ ບາງທີກໍຍ້າຍເຕັນມານອນລຸ່ມນະ ເບິ່ງກ່ອນ. ແຕ່ນອນຊິວໆກ່ອນ ນັ່ງຊິວໆ ຜິງໄຟກ່ອນ. ບໍ່ມີຫຍັງຫຼາຍເນາະ just ກິນ. ມັນກໍດີຄືກັນເດ້ເນາະ ມາຢູ່ແບບມິດໆຄົນດຽວຈັ່ງຊີ້. ເພງກົບກໍຍັງບໍ່ເປີດຊ້ຳ. ເມື່ອກີ້ນີ້ພວກອັນ ເຂົາເຈົ້າຍ່າງມາສີ່ຫ້າຄົນ ເຂົາເຈົ້າວ່າແມ່ນໃຜມານັ່ງຢູ່ນີ້ຄົນດຽວ. ຄືຊິແມ່ນພວກເຝົ້າ ພວກຍາມ. ເຈົ້າກໍໄປແຫຼະ ເຂົາເຈົ້າກໍບອກໃຫ້ລົງມາລຸ່ມ. ແລ້ວເບິ່ງຕົວຈິງເນາະ ກາງເຕັນຫຍັງຮຽບຮ້ອຍເລີຍເດ້. ນັ່ງຊິວໆ ເບົາໆ. ບາດນີ້ກໍຊິນອນແລ້ວທຸກຄົນ. ນີ້ເວລາ 1 ໂມງ ໄລ່ 1 ໂມງແລ້ວ. ບາຍບາຍ good night. ເຮີ້ຍ ໜາວ. ນີ້ຖົງນອນເນາະ ເປັນຜ້າຫົ່ມກໍໄດ້ ຊຸບໃສ່ໂຕກໍໄດ້ ເປັນຖົງນອນ. ອາກາດໂຄດດີເລີຍ. ນອນກ່ອນທຸກຄົນ ເຈີກັນມື້ອື່ນ. ບາຍບາຍ good night. Good morning ເນາະທຸກຄົນ. ຕື່ນມາພ້ອມກັບວິວໂຄດງາມ. ນີ້ ບໍ່ມີທະເລໝອກ. ວ້າວ ໂອ້ ອາກາດໂຄດດີທຸກຄົນເອີຍ. ຄຸ້ມຄ່າ ໝອກເຕັມເລີຍ. ປໍ 360 ເລີຍ ຝັ່ງນີ້ໝອກ. ດີແຕ່ບໍ່ມີທະເລໝອກເນາະ ຖ້າມີທະເລໝອກນີ້ແຮງງາມ. ສ່ຳນີ້ກໍງາມເລີຍ 360 ອີ່ຫຼີ ຢູ່ເທິງພູ. ຕາເວັນຂຶ້ນຝັ່ງນີ້ເນາະ ກໍເຫັນ ກໍມີແຂກອີ່ຫຼີເດ້ ກໍມີຝຣັ່ງຢູ່ເດ້. ແຕ່ວ່າໂຊນກົບນອນຫັ້ນນະ ບໍ່ມີຜູ້ໃດເລີຍ. ຕອນແລກໄປຢູ່ພຸ້ນເນາະ ຫ້ອງນ້ຳຢູ່ນີ້ ສາດລອຍນ້ຳຢູ່ຫັ້ນ. ວິວ ທະເລໝອກຈະຢູ່ພຸ້ນນະ. ງາມຂະໜາດຕອນນີ້. ຍ່າງຂຶ້ນມາເທິງ 360 ເລີຍທຸກຄົນ. ມີ ATV ຢູ່ນີ້ເນາະ. ພຸ້ນ ສຽງລົມພັດໂຄດແຮງ 360 ອົງສາເລີຍ. ອັນນີ້ຈຸດເຊັກອິນ ພູຈະແລງວິວພອຍ check in to ພູຈະແລງວິວພອຍ 360 ເລີຍ. ໜາວແຮງ ຢູ່ເທິງນີ້ ເທິງຍອດນີ້. ກົບຫຼັບ ຫຼັບໆຕື່ນໆເນາະທຸກຄົນ ບໍ່ໄດ້ຫຼັບຕິ ມັນອັນເປົ່າລົມຫັ້ນນະ ອັນຫ້ອງນອນຫັ້ນນະ ມັນຮົ່ວ ມັນຮົ່ວ ມັນກໍເລີຍນອນໄປແລ້ວ ບັດນີ້ລົມມັນອອກແລ້ວມັນແວບ ແລ້ວມັນປວດຫຼັງ ກໍເລີຍແບບພິກຊ້າຍພິກຂວາ ຫຼັບໆຕື່ນໆ ຫຼັບໆຕື່ນໆ ດຽວກໍຊິໄປນອນຕໍ່ເນາະ. ປວດຫຼັງເບິດຕອນນີ້ ພິກຊ້າຍພິກຂວາກໍປວດ ພິກຝັ່ງນີ້ກໍປວດຝັ່ງນີ້ ປວດແອວປວດຫຍັງ. ດຽວກໍຊິກິນເຂົ້າເຊົ້າເນາະ ແລ້ວກໍຊິນອນຕໍ່. ເສຍດາຍບໍ່ມີທະເລໝອກເນາະ ປົກກະຕິຈະເຕັມໝົດໝອກເລີຍ ແຕ່ມື້ວານລົມແຮງເນາະ ມື້ນີ້ກໍເລີຍບໍ່ມີໝອກ. ຢ່າງໜ້ອຍກໍເຫັນໜ້ອຍໜຶ່ງໝອກ ໝອກໜ້າຈະໄຫຼມາຝັ່ງນີ້. ອາຫານກໍທຳມະດານະທຸກຄົນ ກະປີ້ງຊື້ມື້ວານນີ້ເນາະ. ອັນນີ້ເປັນເຄື່ອງໃນ ເປັນຕັບ ເປັນພວກເຄື່ອງໃນມັນເນາະ ກັບປີ້ງເອັນທຸກຄົນ ກັບແຈ່ວ ກັບເຂົ້າໜຽວ. ອາຫານທຳມະດາ ແຕ່ວ່າວິວນີ້ບໍ່ທຳມະດາ ວິວໂຄດ ໂຄດງາມ. ອາຫານທຳມະດາເນາະ ແຕ່ສະຖານທີ່ກິນມັນບໍ່ທຳມະດາ ມັນກໍເລີຍບໍ່ທຳມະດາ. ບັນຍາກາດສຸດຍອດເລີຍ ໂຄດດີ. ຜູ້ໃດມັກກິນກາເຟເນາະ ຈິບກາເຟຕອນເຊົ້ານີ້ ໂອ້ ແຮງຄັກ. ມາກິນເຂົ້າເຊົ້ານຳກັນເນາະທຸກຄົນ. ເຂົ້າເຢັນ ບໍ່ເປັນຫຍັງ. ບັນຍາກາດໂຄດດີ.